ນວາລະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນມື້ທຳອິດ ວັນທີ 6 ມັງກອນ 2026 ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 835 ສະຫາຍ, ຍິງ 123 ສະຫາຍ. ກອງປະຊຸມໄດ້ພ້ອມກັນຮັບຮອງເອົາຫຼາຍເອກະສານສຳຄັນຂອງພັກ, ເຊິ່ງດຳເນີນໄປດ້ວຍບັນຍາກາດທີ່ດີ ແລະ ມີຄວາມຮັບຜິດຊອບສູງ, ມີເນື້ອໃນອຸດົມສົມບູນ, ຮັບປະກັນໄດ້ຕາມກົດລະບຽບຂອງພັກປະຊາຊົນປະຕິວັດລາວກຳນົດໄວ້. ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ໄດ້ແຈ້ງຜົນການດຳເນີນກອງປະຊຸມໃນມື້ທຳອິດວ່າ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 6 ມັງກອນ 2026 ດ້ວຍບັນຍາກາດຄຶກຄື້ນ ແລະ ພາກພູມໃຈ, ເຊິ່ງແມ່ນເຫດປະຫວັດສາດທາງການເມືອງ, ສັງຄົມອັນສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ດຳເນີນຢ່າງຖືກຕ້ອງຕາມລະບຽບຂອງພັກ ພາຍໃຕ້ບັນຍາກາດສ້າງສັນ ແລະ ມີຄວາມຮັບຜິດຊອບສູງ. ຕາງໜ້າໃຫ້ກອງເລຂາກອງປະຊຸມ ຂໍແຈ້ງຜົນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກດັ່ງນີ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ມັງກອນ 2026 ດ້ວຍບັນຍາກາດຄຶກຄື້ນ, ຕື່ນເຕັ້ນ ແລະ ກໍພາກພູມໃຈ. ກອງປະຊຸມຄັ້ງນີ້ມີຜູ້ແທນສົມບູນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ແລະ ຜູ້ແທນຮັບເຊີນຈຳນວນ 384 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການປະຫວັດສາດທາງດ້ານການເມືອງ, ສັງຄົມ ທີ່ສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກໍໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ພາຍໃຕ້ບັນຍາກາດທີ່ສ້າງສັນ ແລະ ເອົາການເອົາງານ ມີຄວາມຮັບຜິດຊອບສູງ. ການດຳເນີນກອງປະຊຸມໃຫຍ່ໃນມື້ທຳອິດນີ້ແມ່ນໄດ້ຮັບຮອງເອົາຫຼາຍເອກະສານທີ່ສຳຄັນຂອງພັກ ຄື ຜູ້ແທນກອງປະຊຸມໃຫຍ່ ແລະ ກໍແຂກເຂົ້າຮ່ວມກອງປະຊຸມ ໄດ້ຮັບຟັງສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ດ້ວຍເນື້ອໃນທີ່ເລິກເຊິ່ງ ຄົບຖ້ວນ ຄື ໄດ້ຮັບຟັງກ່ຽວກັບໂຄງການການເມືອງສະບັບທີ 3 ຂອງພັກ, ໄດ້ຮັບຟັງການລາຍງານການເມືອງຄະນະທຳງານສູນກາງພັກສະໄໝ 11 ຂອງພັກ, ກໍໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ແລະ ກໍໄດ້ຮັບຟັງການລາຍງານຮ່າງກົດລະບຽບສະບັບປັບປຸງສະໄໝທີ 12 ຂອງພັກ. ພ້ອມດຽວກັນນັ້ນ ກໍໄດ້ຮັບຟັງການປະກອບຄຳຄິດຄຳເຫັນຂອງພັກ, ຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ ແລະ ກໍສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆ ຢ່າງເປັນເອກະສັນກັນ ເປັນຕົ້ນແມ່ນຮ່າງໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ກໍຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມຄັ້ງທີ 12 ຂອງພັກໄດ້ໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດທີ່ດີ ແລະ ກໍມີຄວາມຮັບຜິດຊອບສູງ, ມີເນື້ອໃນສົມບູນ ແລະ ກໍຮັບປະກັນດ້ານກົດລະບຽບຂອງພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ຂໍຂອບໃຈ. ພ້ອມກັນນີ້ຍັງໄດ້ຮັບຟັງການປະກອບຄຳເຫັນຂອງຕາງໜ້າກະຊວງ, ອົງການທັງສູນກາງ ແລະ ທ້ອງຖິ່ນຈຳນວນ 10 ຄຳເຫັນ, ພ້ອມທັງຮັບຮອງເອົາບັນດາເອກະສານຕ່າງໆຢ່າງເປັນເອກະສັນ, ເປັນຕົ້ນຮ່າງໂຄງການການເມືອງສະບັບທີ 3, ຮ່າງລາຍງານການເມືອງສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ.